ພີ່ນ້ອງ ສະບາຍດີຕອນເຊົ້າພີ່ນ້ອງ. ພາຍຸລະດູຮ້ອນ ຕັ້ງແຕ່ວັນທີ 23 ຮອດວັນທີ 28 ເບິ່ງເອົາ ຕື່ນມາຝົນຊິຕົກ ຮອດແທ້ໆ ມື້ນີ້ນະ ບໍ່ໄດ້ເຫຼືອ. ຮອດກາໄຟຫັ້ນເນາະ ໃສ່ອີກແລ້ວ ກາໄຟເຈົ້າອີກເດ້ຊະ ບໍ່ເຫຼືອພີ່ນ້ອງ ມື້ນີ້ນະ. ສອງມື້ນີ້ຕົກທາງອື່ນ. ງົວກໍໄປຜູກໃສ່ເດີ່ນ ໂອ້ຍ ພໍຊິມາຜູກຢູ່ອັນນີ້. ບັນຍາກາດຄຶ້ມພີ່ນ້ອງ ຄຶ້ມຝົນ. ລູກກະເອົາໄປໂຮງຮຽນນຳລະໄຂ້ຄູ່ເທື່ອພີ່ນ້ອງ. ເຈົ້າທີ່ໂຮງຮຽນມັນແຮງ ລູກຂວັນອ່ອນ ເອົາໄປແລ້ວມັນໄຂ້ ເອົາໄປນຳລະໄຂ້ໂລດ ຄູ່ເທື່ອ. ຄັນຝົນຕົກ ຄັນນາແຈບ ລົດໄຖໄປໄດ້ ແລ້ວກໍໄຄດອກ ຊິແກ່ຝຸ່ນລົງບາດນີ້. ພີ່ນ້ອງ ໂອ້ ຍາຍອັນບໍ່ຢູ່ພີ່ນ້ອງ ຍາຍໄປວຽກ ກໍເລີຍເອົາລູກໄປນຳ. ອັນນີ້ແຫຼະສາເຫດທີ່ບໍ່ຢາກເອົາລູກໄປໂຮງຮຽນນຳນະ ຈັ່ງວ່າປະໃຫ້ຍາຍນະ. ຄູ່ເທື່ອມັບພີ່ນ້ອງ ບໍ່ໄດ້ເວັ້ນໄດ້ວ່າງ ຢູ່ເຮືອນນະບໍ່ໄດ້ເປັນຫຍັງ ປົກກະຕິກິນເຂົ້າແຊບ ນອນຫຼັບ ອຸຍລຸຍ ອຸຍລຸຍ. ບັດພໍອັນເອົາໄປໂຮງຮຽນນຳນະ ນອນແລ້ວກໍໄຂ້ ຂະໜົມຫວານກໍບໍ່ໄດ້ກິນ ຂະໜົມກໍບໍ່ແມ່ນຂະໜົມຫວານ. ໄປບ່ອນອື່ນນະກິນຂະໜົມຫວານກໍບໍ່ໄດ້ເປັນຫຍັງ ໄປໃນຫັ້ນນະ ຂະໜົມບໍ່ຫວານກໍຜິດ. ເຈົ້າທີ່ແຮງ ແຮງພີ່ນ້ອງ ເຈົ້າທີ່ແຮງ. ເຈົ້າທີ່ໃນໂຮງຮຽນນະແຮງ. ກໍຢາກເອົາລູກໄປນຳຢູ່ໃດ໋ ລາງເທື່ອກໍອີ່ຕົນຍາຍ ຫາກເຮັດແນວໃດ ເອົາໄປແລ້ວພັດອີ່ຕົນລູກພີ່ນ້ອງ. ຫາກຄັນບໍ່ມີວຽກກໍ ລາວກໍເອົາໃຫ້ໄດ້ຢູ່. ຄັນມີວຽກນີ້ກໍ ເຮົາກໍຢາກເອົາໄປນຳແດ່ແຫຼະເນາະ. ຄັນຍາຍມີວຽກ ຕົວເອງພັດຊິຂາດໂຮງຮຽນ ເອົາລູກຢູ່ເຮືອນກໍບໍ່ໄດ້ແຫຼະ. ໄປເອົາມັນ ມັນກໍບໍ່ໄດ້ຍາກ ເອົາໄປກໍ ມັນກໍແລ່ນຫຼິ້ນເຊີຍຢູ່ດອກພີ່ນ້ອງ ແຕ່ວ່າ ແຕ່ວ່າກັບມາເຮືອນແລ້ວມັນໄຂ້ ຄີງມັນຕ່າງໂລດ ຕ່າງກັນປານຟ້າກັບດິນເລີຍ. ຢູ່ເຮືອນນີ້ປົກກະຕິນີ້ ບໍ່ທັນໄດ້ເອົາໄປນີ້ ເອົາໄປມາແລ້ວຄີງນີ້ຫຸ້ມໂລດ ຫຸ້ມຂຶ້ນໂລດ ທັນຕາເຫັນເລີຍ. ຈັກຊິເຮັດແນວໃດ. ຍາຍຕຽມຊິເຂົ້າໄປດອງເຂົາຢູ່ບັດນະບໍ ເຮົາໂລດອຸກພີ່ນ້ອງ ອຸກໂຕນີ້ນະ ຈັກຊິແກ້ໄຂຈັ່ງໃດ. ເອົາລູກໄປໂຮງຮຽນນຳບໍ່ໄດ້ ໂອ້ ຟ້າເຫຼື້ອມ. ເອົາລູກໄປໂຮງຮຽນນຳບໍ່ໄດ້ ເອີ ຟ້າເຫຼື້ອມ ໄປນຳແລ້ວກໍໄຂ້ພີ່ນ້ອງ ບໍ່ມີຜູ້ເອົາໃຫ້ ແລ້ວກໍຈຳເປັນຕ້ອງໄດ້ເອົາໄປນຳ. ເອົາ ຄືກູ້ອອກແລ້ວ ອັນ ຕົກມາໂລດ ໃຫ້ມັນຮຳອັນຫຍ້າໃຫ້ງົວ ໃຫ້ມັນຮຳຄັນນາແຈບ ແກ້ຝຸ່ນລົງບາດນີ້ ຂີ້ແກບ. ປາໂທ້ ໄຮ່ໜຶ່ງຈັກຊິຈັກລົດເນາະເຮີ້ຍເນາະ. ຂ້ອຍຊິໄດ້ຊວນພຸ້ນຂຶ້ນລົດຊ່ອຍເຈົ້າແຫຼະບາດນີ້. ມັນຊິໄດ້ເອົາລົງໄດ້ຈັກໄຮ່ ຄັນນາກໍສູງ. ບັນຍາກາດພີ່ນ້ອງ ຍັງບໍ່ໄດ້ອັບຄລິບ ຖ່າຍວານນີ້ກໍຍັງບໍ່ໄດ້ອັບຄລິບເລີຍ. ປາໂທ້ ມີແລ້ວບ່ອນຕົກແຮງນະເນາະເຮີ້ຍເນາະ. ໂອ້ ຝົນຕົກຮຳດອງບັກແຮມ ໂອ້ ເດືອນ 4 ແທ້ໆ ກໍຍັງຝົນຮຳ. ດອງເຮົານະກໍຮຳເດ້ເນາະເຮີ້ຍ. ເຮົານະຄົບຮອບ 8 ປີວານນີ້ພີ່ນ້ອງ. ດືອນ 6 ກະຕົກບໍ່ເຫິງດອກ. ບັດເດືອນ 6 ມັນກະບໍ່ມີຝົນ. ໃກ້ຊິລົງນາແລ້ວພີ່ນ້ອງ ເບິ່ງກວ່າ ແຮງຊິລົງນາຍັງບໍ່ມີ ເງິນຊິຊື້ໃບໄຖກໍຍັງບໍ່ມີ. ໃບໄຖກໍແມ່ນໃບ 500 ພຸ້ນບໍ່ຈ່ອຍ? ຮອດຍາມຈັ່ງຊື້ ແລ້ວກໍຈັກຢາກຊື້ນ້ຳມັນໄຖຫຸດ ຈັກຢາກຊື້ນ້ຳມັນອີ່ຫຍັງອີ່ຫຍາລະບັດນີ້ພີ່ນ້ອງ. ມືດແຮງອີ່ຫຼີ. ບັນຍາກາດພີ່ນ້ອງເອີຍ. ຈະໄປກວດຕາດໆເທິງຫົວນະເຮີ້ຍ. ສ່ຳພໍມັນຈັ່ງຈູດພີ່ນ້ອງ ຈູດ ໝໍຈູດ. ຫົນຊິຮຳດອກບັກມ່ວງ. ບັນຍາກາດ ໂອ້ຍ ຮ້ອນ ໜາວ ຝົນ ໃນລະດູດຽວພີ່ນ້ອງ ມີຄົບ. ມັນຊິທົດສອບເຮືອນຕາຂຽວ ວ່າຊິຮົ່ວຫຼືບໍ່ຮົ່ວ. ຕົ້ນໝາກພ້າວກະເບິ່ງດູ ຄັນຍາມແລ້ງມັນກະງົວແຫ້ນ ຈົນບໍ່ມີໃບ. ຫື ຈະຈູດຫຍັງທາງນັ້ນນະເຮີ້ຍ? ໄປເລາະກ່ອນ. ປ້າ ດອກຕິ້ວ ພີ່ນ້ອງ ບັນຍາກາດ ວ້າວ. ປ້າໂທ້. ປ້າ ພີ່ນ້ອງ ມັນມືດ ມັນລະບໍ່ເຫັນ. ມື້ວານນີ້ຕົ້ນນີ້ມັນຄຸເບິດລະ. ຊາກຸຣະເມືອງລາວພີ່ນ້ອງ ງາມໆເນາະ ສີຄືເລີຍດອກຊາກຸຣະນະ. ມັນອັນນັ້ນເດີພີ່ນ້ອງ ມັນມືດພີ່ນ້ອງ ເພາະມັນມືດຝົນ. ເບິ່ງດູຕົ້ນນີ້ນະ ບໍ່ໄດ້ຕັດໄດ໋ພີ່ນ້ອງ ເອົາໄວ້ເປັນຮົ່ມ ຈະບໍ່ຕັດມັນເນາະ. ໂອ້ ຕົກມາຫາມທາງຫັ້ນດີກວ່າ ບໍ່ເຫຼືອພີ່ນ້ອງເອີຍ. ເບິ່ງດູດອກມັນຄຸ ຈັກໜ່ອຍກໍແມງຂະໜູນພີ່ນ້ອງ. ຝົນຕົກແລ້ວກໍບໍ່ອຶດແນວກິນ ບັດນີ້ແມງຂະໜອກແມງຂະໜູນພຽບ ໃບໄມ້ກະປົ່ງ. ຫາເລາະ ໂຊລາເຊວເຮົາບໍ່ໄດ້ມອດຊ້ຳ ມັນມືດ. ໂອ້ໂທ້ ໄປແລ້ວເຮີ້ຍ ເຮີ້ຍ. ວ່າຊິບອກຫາເກືອໝູໃຫ້ພໍ່. ເກືອໝູໃຫ້ອີ່ພໍ່ແດ່ເດີ. ລາວວ່າໝູນ້ອຍນະ ເກືອຫຼາຍໆແດ່ລາວວ່າ. ພໍ້ກັນຄລິບໃໝ່ພີ່ນ້ອງ ຂຶ້ນຄ້າງຮອດເຂົາກ່ອນ.